ໄປພີ່ນ້ອງ ມື້ນີ້ເຮົາຊິພາກັນໄປເອົາບັກຫຸ່ງມາຕຳ ວັນທີ່ເຄິ່ງ ງານກຳສະບອບບີເນາະພີ່ນ້ອງ. ເອົາໃໝ່. ສະບາຍດີພີ່ນ້ອງ. ໄດ້ແລ້ວ ໄປຍ່າງ ຊິເອົາຫຍັງໃໝ່? ເຮົາຊິພາກັນໄປຕ່ອຍບັກຫຸ່ງມາຕຳກິນຢູ່ທີ່ງານກຳສາວບອບບີ ບໍ່ແມ່ນງານດອງເດີ. ງານກຳ ສາວຕົວເວົ້າໄປເລີຍ. ເຮືອນບໍ່ມີອີ່ໝົດ ຕຶງໆ ຝົນຊິຕົກເນາະ ຊຸມນີ້ ຄຳເໝືອດກໍບໍ່ຢູ່ນະເຮົາ ກໍຕ່ອຍຢູ່ກົກຊິ. ແມ່ບ້ານຂາຍຂາດເບິດບໍ່? ໄປຂາຍຢູ່ໜອງຫີນເໝືອນ. ເອົ້າ ມຶງບໍ່ໄດ້ໄປບໍ່? ໜອງຫີນກູບໍ່ໄດ້ໄປ. ບັດນ້ອງ ບັດໃນຄລິບມຶງແຕ່ເຫິງປານໃດ ສະໄປແຈກໃສ່ກອກເດັກນ້ອຍ. ກູໄປແຈກຢູ່ ບ້ານໃດ? ໂອ້ ໃສ່ກອກອັນນັ້ນ ຕູ້ແມ່ເຈົ້າເຮັດເອງຫັ້ນບໍ່? ໄປພໍ້ກັນຢູ່ທີ່ກົກບັກຫຸ່ງເດີພີ່ນ້ອງ. ພີ່ນ້ອງໄລ່ເດີເນາະ ມາລັກບັກຫຸ່ງ. ຕອນຖ່າຍຕອນຍັງກູບໍ່ຖ່າຍເອົາ. ເອີນະ ຕອນມຶງຢາຍບໍ່ຖ່າຍອອກ. ເດ້ ເທົ່າໃດ ເທົ່າໃດ ສອງ ພີ່ນ້ອງເອີຍ ກວ່າຊິໄດ້ໝາກຫຸ່ງເຫຍາະຊິຕາສະຕິ ແຕັບໂດດພໍດີຕໍນີ້ເລີຍ. ແມ່ນບໍ່? ເອີ ຕໍນີ້ເລີຍນະ ເຕັມປັບໂລດ. ໄປລ້າງໂລດ ຈັ່ງນັ້ນຊິເປື່ອຍ. ໄປໜາກູຄືກັນ. ມຶງບໍ່ເຫັນບໍ່ ສະບັກຕາຍ ກໍບັກຢາງບັກມ່ວງ ຢາງບັກຫຸ່ງນີ້ແຫຼະຖື. ອາຍຫາເວົ້າຄືຢາ ເອົ້າ ຢາງບັກມ່ວງຖືແກງ ຢາງບັກຫຸ່ງຖືແກງ ຍາມໃດຊິບໍ່ເປື່ອຍ. ເອົາໃສ່ ເອົາຕ່ອຍ ເອົາຕ່ອຍບັກຫຸ່ງກັບບັກອັນນະ ນີ້ຢາງບັກຫຸ່ງເຫຍາະຊິຕາຂ້ອຍ. ເອົາແລ້ວ ເຮັດຈັ່ງໃດ ແນວເປັນຊິໄດ້ສູ້ ໂລດສູ້ ຂູດເອົາຕີບ ແນວໃດກໍແຊບ ຄົນຕຳແຊບເນາະ ບໍ່ໄດ້ກ່ຽວກັບເສັ້ນກັບສັນດອກ. ຍັງຊິໄດ້ກິນໄວ້ອີກ. ຕາກໍຍັງແຊບ. ຂູດເອົາໂລດ. ຄົກຕົວໃດວະ ຄົກໃຫຍ່ບໍ່? ແລ້ວແຕ່ຄ່ະ. ເອົາຈັ່ງຊີ້ກໍ ອ້າວ ຊິວ່າຈະລະອຽດວ່າບໍ່ແຊບພຸ້ນເນາະ. ກູບໍ່ໄດ້ກ່ຽວອະໄລກັບເສັ້ນບັກຫຸ່ງອີ່ຫຼີນະ ຂ້ອຍເອື້ອຍປີ. ບາງຄົນກໍວ່າເສັ້ນແນວນັ້ນຈະແຊບ ເສັ້ນແນວນັ້ນ ສຳລັບ ກ່ຽວນະ ເຮົາມັນບໍ່ແຊບ ເສັ້ນແນວນີ້ເຮົາບໍ່ມັກ. ແຕ່ວ່າບາງຄົນກໍແລ້ວແຕ່ຜູ້ມັກຄືກັນເນາະ. ເຂົາຄາຍເຂົາຂູດເອົາແນວນີ້ມັນຈັ່ງໄວ. ຄັນຊິຜັກແລ້ວກໍຊອຍມັນຍາກນະພີ່ນ້ອງ. ກູໄປຢູ່ກັບປ້າກູ ລາວບໍ່ໃຫ້ຂູດເດັດຂາດ ມີແຕ່ຜັກເອົາ. ບໍ່ໄດ້ໃຫ້ຂູດແນວນີ້ ບໍ່ມັກຫຍັງມາ ມີແຕ່ຜັກ ຜັກແລ້ວກໍຊອຍໜຶ່ງ ມັນບໍ່ແຊບ. ຜັກແລ້ວຊອຍຫັ້ນ ມັນກໍ ມັນແຊບ ເພາະວ່າຄົນໄທເຂົາມັກຜັກແລ້ວຊອຍ ແລ້ວກໍ ເສັ້ນມັນກອບ ຂູດຈັ່ງ ແລ້ວກໍຂູດຈັ່ງຊີ້ຫັ້ນ ມັນໄດ້ບໍ່ເບິດ ຜັກແລ້ວຊອຍໃຫ້ມັນໄດ້ເບິດຂີ້ເບິດຕອນ. ຊອຍຈັ່ງຊີ້ໃຫ້ມັນບໍ່ແຊບ. ອັນນີ້ໄປໃສວະ? ເຮົາໂປະມານະ ຢູ່ສວນຫັ້ນເນາະ ມັນໃຫຍ່ ເກັບ ນີ້ນະ ສວນໂຕຂ້ອຍປູກ ເກັບມາກິນເດີນະ. ເອີນະ ດຽວຊິເກັບ. ເອີ ຊິໄປເກັບ ອັນຊິໄປເກັບ ໄປເກັບໄປອັນ ຜັກບົ້ງ ຜັກບົ້ງ ເອົາປາ ພີ່ຈະເອົາຜັກຂົມເມື່ອກີ້ກໍບໍ່ໄດ້ຕຳບັກຫຸ່ງບໍ່? ຜັກບົ້ງ ຜັກບົ້ງ ຜັກບົ້ງໂຕອີຕີປູກຫັ້ນ. ເອົາມີດໄປປາດເອົາໂລດອັນເລີຍ ນີ້ຫຍັງໄປຕົວນັ້ນ ບໍ່ລົກແລ້ວເຮີ້ຍ ຜັກບົ້ງມັນແຕກ. ເອີ ກໍບໍ່ເຜັດປານໃດ ຢ້ານເຂົາຂີ້ແຕກ ກາງຄືນເດ້ ມັນຊິເຜັດແຮງ ມັນຊິເຈັບທ້ອງ ເນາະ. ແມ່ນ. ກິນແຈ່ວຫຼາຍ ແລະອັນນີ້ກິນ ອ້າຍກິນບໍ່ແຈ່ວບັກມ່ວງ? ເຫັນຢູ່ ແມ່ເຖົ້າລາວເອົາອອກໄປ ບໍ່ກິນແລ້ວເຈັບທ້ອງ ໄປກິນຕຳບັກຫຸ່ງຊະ. ຕາເຂົາບໍ່ແດງບໍ່ຂ້າງໜຶ່ງອາ. ໂອ້ຍ ຖ່າຍຄລິບໃຫ້ກໍຫຼິ້ນໂທລະສັບແມ່ເອີຍ ເຫັນໜ້າເຫັນຕາເຮົາຢູ່ບໍ່ເດ້? ເຫັນ ໄປໃສສູ່ເຫັນ. ເບິ່ງຊິເອົາເສັ້ນຊອຍເອົາ ເສັ້ນຍຳເອົາຊະພີ່ນ້ອງ ຍຳທັງຍຳທັງອັນນີ້ເນາະ ລອງເບິ່ງ. ມາຫຼິ້ນເຮືອນກຳສາວບອບບີຄືນສຸດທ້າຍ ແຕ່ບັດນີ້ປີ ແມ່ນໆ ຄືນສຸດທ້າຍເນາະພີ່ນ້ອງ ເຮົາມາສອງຄືນໜຶ່ງ ເພາະວ່າເຮົາມາແຕ່ໄທມື້ໜຶ່ງເນາະ ເຮົາບໍ່ໄດ້ມາມື້ທີສອງ. ຄືບໍ່ຢູ່ເກົ້າຄືນ? ເພາະວ່າເພິ່ນອອກຫຼາຍຄືນເນາະ ຢູ່ເກົ້າຄືນຍັງຄົນເບິ່ງບໍ່ມີເດ້ ແມ່ເຖົ້າລາວກໍເມື່ອຍແລ້ວເດີ ເຮີ້ຍ ລາວຄ່ຳບໍ່ຄ່ຳເມື່ອແມ່ເຖົ້າ. ແມ່ນຢູ່ ແມ່ເຖົ້າລາວກໍພວມລຸກຕັ້ງແຕ່ອັນນັ້ນ ໄຂ້ລຸກແຕ່ປ່ວຍຫັ້ນນະ ລາວກໍຢາກພັກຜ່ອນ. ຂ້ອຍຍັງແບບວ່າບໍ່ໄດ້ຢູ່ອັນນີ້ ໃຜເອີ້ນ? ຕຳບັກຫຸ່ງບໍ່ ຄືຈັ່ງວ່າ ຕຳບັກຫຸ່ງບໍ່ ປໍ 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 ຢູ່ຄືຈັ່ງວ່າ. ໂອ້ ບັກອັນ ບັກຈອນມາຖາມ ພີ່ນ້ອງ ນ້ອງສາວບອບບີໃຫຍ່ເປັນບ່າວ ມັນເຖົ້າເລີຍ ຊິວ່າໃຫຍ່ເປັນບ່າວ ຍັງມັນເຖົ້າເລີຍ. ຈອນ ຍັງເປັນສາວແລ້ວບໍ່? ມີແຟນ ມີແຟນ ບໍ່ໄດ້ ດຽວກໍ ອົາເມຍເດ້ ສ່ຳກັນບໍ່ກັບມຶງອາ? ຍັງຊິວ່າມັນໃຫຍ່ເປັນບ້າ ມັນຄືເຖົ້າຊຸຍຊີ. ເຮົາບໍ່ເຫັນຫັ້ນນະເນາະ ປີໄປຢູ່ພຸ້ນ ຢູ່ບ້ານຍ່າຫັ້ນນະ. ສ່ຳກັນ. ກໍບໍ່ໄດ້ມາຢູ່ບ້ານເຖິງ ເຫັນແຕ່ຢູ່ນຳກັນແຕ່ນ້ອຍໆພຸ້ນເດ້ ກໍບໍ່ຮູ້ວ່າມັນສ່ຳໃດຫັ້ນນະ. ສ່ຳກັນກັບກູ ຫຼາຍຢູ່ດອກນີ້ ຕີນເອົາອອກໃຫ້ເບິດແດ່ນະ ເປືອກມັນເຂົ້າຄົມຍອດນະ. ຄົມດອກ ມີວິຕາມິນ ໂອ້ ວິຕາມິນ. ໄມ້ມາຄຸມ ຕະກີ້ເຮົາມີດອັນນັ້ນໄດ້ຊອຍເຄີຍບໍ່? ມີດກາບຫອຍກັບກີ້. ເອີ ເອົາແຕ່ຫອຍກັບກີ້ມາອັນນັ້ນ ແລ້ວກໍຊອຍ ຕະກີ້ເຮົາບໍ່ມີ. ໄປພີ່ນ້ອງໄປເບິ່ງເອື້ອຍປີລາວຕຳ. ມ່ວນບໍ່ເອື້ອຍປີໄປທ່ຽວໄທ? ມ່ວນ. ມ່ວນເນາະ ຂ້ອຍຍັງມ່ວນ. ເພາະວ່າເຮົາບໍ່ໄດ້ຢູ່ກຸງເທບ ເພາະວ່າເຂົາບໍ່ໄດ້ຢູ່ກຸງເທບໄດ້ນະ. ຂ້ອຍກໍບໍ່ໄດ້ຢູ່ກຸງເທບ ຂ້ອຍຢູ່ຕ່າງຈັງຫວັດ ໄປກຸງເທບມັນກໍລົດຕອກລົດຕິດ. ມື້ນະໄປອັນນ່າ ກໍເອື້ອຍກ້ອຍຊິໄປຫຍັງວະ ປະຕູໜອງປະຕູນ້ຳແຫຼະ ໃກ້ໆ ໜຶ່ງ ຄ່າແທັກຊີ 500. ປ້າ. ເອີ 400 ປາຍ ກໍແຕ່ວ່າໃຫ້ເຂົາ 500 ເລີຍຈ້ະ. ຂ້ອຍບໍ່ກ້າຂີ່ແທັກຊີດອກຂ້ອຍ. ເພາະວ່າລົດຕິດ. ເຈົ້າເຊື່ອບໍ່ວ່າແຖວນັ້ນຂ້ອຍບໍ່ໄດ້ກ້າຂຶ້ນແທັກຊີໄດ໋. ເປັນຫຍັງ? ເອົ້າ ເຮົາບໍ່ຮູ້ເດ້ວ່າລົດຊິຕິດຫຼືບໍ່ຕິດ ບາດນີ້ກໍອັນນັ້ນ ທະວິດເຕີເຂົາກໍຂຶ້ນເດີ ຄອງເຕີເຂົາວ່າ ເຖິງຫຍັງ ໄຟແດງກໍຂຶ້ນເລີຍ ລົດຕິດກໍຂຶ້ນເລີຍນະ. ເຮົາກໍເລີຍບໍ່ຮູ້ວ່າ ເອີ ລົດຊິຕິດບໍ່ ເຮົາກໍບໍ່ກ້າຂີ່ຫັ້ນນະ ກໍເລີຍແບບ ເອີ ນ້ອງນັ່ງລົດສາຍອັນນັ້ນເນາະ. ດ່າໄປແຫຼະ. ແນວບໍ່ຂີ່ລົດໝອກລົດເມລົດອັນນັ້ນເອົາ. ໄປເທື່ອໜ້າຊິຂີ່ລົດໄຟຟ້າອັນເດ້ BTS. ຂີ່ລົດ BTS ກໍໄດ້ ແນວບໍ່ເປືອງ. ກະຖາມໄດ້ ຂ້ອຍກໍເຮັດບໍ່ເປັນ ແຕ່ວ່າຂ້ອຍຖາມຫົວເປັນ. ຂ້ອຍຍັງຖາມ ຖາມໃຕ້ຖາມເໜືອ. ຂ້ອຍຮູ້ສຶກວ່າໄປໄທນີ້ ຂ້ອຍບໍ່ໄດ້ແບບ ບໍ່ໄດ້ຢ້ານວ່າຕົວເອງຊິເດີນທາງບໍ່ເປັນ ເພາະວ່າຂ້ອຍຮູ້ສຶກວ່າພາສາມັນເວົ້າກັນໄດ້ ມັນຄືກັນ ແບບວ່າອີ່ຫຍັງເຮົາບໍ່ຈັກ ເຂົ້າໃຈຫັ້ນນະ. ອີ່ຫຍັງເຮົາບໍ່ຈັກເຮົາກໍຖາມເອົາຫັ້ນນະ. ຄືກັນກັບອັນໃດກໍຢູ່ບ້ານເຮົາ ແບບເຮົາບໍ່ຈັກທາງເຮົາກໍຖາມຫັ້ນນະ. ຄືກັນກັບຂ້ອຍຊິພາອີຕີໄປ ແບບຂ້ອຍຢູ່ວັງກະປີເນາະ ຂ້ອຍຊິພາມັນໄປນະຄອນປະຖົມ ຂ້ອຍຢາກຂີ່ລົດຕູ້ ມັນຈະບໍ່ເປືອງຫັ້ນນະ. ຂ້ອຍກໍຖາມສຸດໃຕ້ສຸດເໜືອ. ແຕ່ວ່າເຂົາເຈົ້າກໍດີເດ້ເນາະ ຄົນໄທເຂົາແບບບອກດີເນາະ. ແມ່ນ ເຂົາກໍບອກ ບະ ຂ້ອຍຄະແນນແຕ່ໄປຖືກຖາມອັນພວກວິນມໍເຕີໄຊ ເຂົາວ່າດຽວພາໄປ ເຂົາກໍຂີ່ລົດສອນເອົາໄປ ໄປລົດຕູ້. ຂ້ອຍຮູ້ສຶກວ່າຄັນຊິຂີ່ລົດແທັກຊີຕັ້ງແຕ່ບາງກະປີໄປນະຄອນປະຖົມນີ້ ຄ່າລົດກໍຕ້ອງ 700-800 ເພາະວ່າລົດມັນຕິດ ກໍໄດ້ຂີ່ລົດຕູ້ສາຍທາງ. ລົດຕູ້ຍັງວ່າ 80 ບາດ ລົດຈະຕິດເບິດມື້ກໍ 80 ບາດຢູ່ຫັ້ນ ຄ່າລົດ 80 ບາດເດ້ລົດຕູ້ໄປຕ່າງຈັງຫວັດ. ຄ່າລົດໂດຍສານມັນບໍ່ຄ່ອຍແພງ ຄັນວ່າແທັກຊີນຳພວກ ຄັນມັນຊິແພງແດ່ກໍຄືວິນມໍໄຊຫັ້ນແພງແດ່. ວິນມໍເຕີໄຊແພງກວ່າລົດຕູ້ ເອີ ແພງກວ່າລົດຕູ້ວະ ແພງກວ່າອັນນີ້ໄດ໋ ແພງກວ່າແທັກຊີໄດ໋ ຄັນແບບໄປໄກໆຫັ້ນ. ແມ່ນ ຄັນເຮົາໄປໄກແມ່ນເຮົາຈັ່ງຂີ່ລົດແທັກຊີ. ແຕ່ວ່າວິນຫາໄວກວ່າໝູ່ ມັນເພາະວ່າມັນລົດຕິດຫັ້ນນະ ຄັນຢູ່ໃນກຸງເທບ ພີ່ນ້ອງເອີຍ. ຂີ່ແທັກຊີ ຂີ່ແທັກຊີບໍ່ໄດ້ ເວົ້າກັບແທັກຊີຈົນປາກເປຍຂ້ອຍ ເວົ້າຈົນສຸດທາງ. ຂ້ອຍພັດບໍ່ໄດ້ເຄີຍເວົ້າກັບແທັກຊີຈັກເທື່ອ. ໂອ້ ຂ້ອຍເວົ້າຈົນດິນຟັນກັນ ອີຕີພັນນັ່ງແຕ່ ເອີ ເຮີ້ຍ ອີຕີຊິລຳຄານກູບໍ່ຈັກ ກູຄືຊວນລາວເວົ້າຄັກ ແບບລາວຖາມນະ ເຮົາກໍຕອບເບິດ ແລ້ວກໍເວົ້ານຳລາວ. ຂ້ອຍຂີ່ແທັກຊີ ຂ້ອຍພັດຢ້ານ. ບໍ່ ຂ້ອຍລະເວົ້າສຸດທາງ. ຂ້ອຍຢ້ານແທັກຊີ. ຂ້ອຍກໍແບບ ເຮົາກໍບໍ່ໄດ້ອັນນີ້ປານໃດ ແບບຄົນເຮົາມັນກໍແບບຮູ້ໜ້າບໍ່ຮູ້ໃຈກໍແມ່ນ ແຕ່ວ່າເຮົາ ເພິ່ນຖາມເຮົາກໍຕອບຫັ້ນນະ ແລ້ວກໍເຂົາຊວນເຮົາເວົ້າເຮົາກໍເວົ້າ ໃຜຊິໄປງຽບແມ່ນບໍ່ລະ? ແບບວ່າຖາມຄຳຕອບຄຳ. ເພື່ອນວ່າອີ່ຫຍັງວະ ຄັ້ງໜຶ່ງລາວກໍຖາມຂ້ອຍວ່າ ຄົນໄທມີແຕ່ຄົນໃຈດີໃຊ່ໄໝ? ຂ້ອຍກໍວ່າ ໃຊ່ຄ່ະ. ແຕ່ມື້ນະຂ້ອຍໄປຂີ່ແທັກຊີຢູ່ກຸງເທບ ເພາະວ່າຄົນຢູ່ໃນແທັກຊີຫັ້ນ ຄົນທີ່ຂັບແທັກຊີຫັ້ນ ເບິ່ງຊ່ອງຢູທູບ. ເອີ. ເຂົາກໍຖາມນັ້ນ. ຂ້ອຍຫັ້ນຈະຮູ້ວ່າຂ້ອຍຢ້ານແທັກຊີ ສາເຫດຫຍັງທີ່ຂ້ອຍຢ້ານແທັກຊີ ມີ ກໍຄືຂ້ອຍຢ້ານແທັກຊີແບບວ່າເຫັນເຮົາໜ້າບ້ານນອກ ແລ້ວກໍພາເຮົາບຽດນັ້ນນະ ແບບ ແບບບຽດເອົາເງິນ. ເອີ ບຽດເອົາເງິນ ແບບ ເອີ ທາງທີ່ມັນແບບວ່າເຮົາບໍ່ຈັກທາງ ເຮົາເບິ່ງບໍ່ເປັນເນາະ ແບບວ່າມັນໄກຢູ່ ເຂົາກໍບຽດເຮົາເພື່ອຢາກໄດ້ເງິນຂອງເຮົາຫັ້ນນະ ຂ້ອຍຢ້ານແຕ່ໂຕນີ້. ຂີ່ແທັກຊີກູເບິ່ງອັນນັ້ນແຫຼະ. ຂ້ອຍເບິ່ງບໍ່ເປັນ ເບິ່ງ GPS ຫັ້ນ. ຂ້ອຍຍັງເບິ່ງ GPS ຄືກັນ. ຂ້ອຍເບິ່ງບໍ່ເປັນ ຂ້ອຍຊິໄປອັນນັ້ນ ໄປຫຼິ້ນກັບອີຕີບເນາະ ຂີ່ແທັກຊີໄປແບບບໍ່ເຄີຍໄປເທື່ອ ບອກເຂົາ ເຂົາກໍວ່າ ພີ່ດູ GPS ໃຫ້ໜ່ອຍໄດ້ໄໝ ໜູໄມ່ຮູ້ ໜູຮູ້ໄມ່ເປັນ ລາວກໍເບິ່ງໃຫ້ ລາວກໍພາໄປ ໃຫ້ແນ່ແຕ່ລາວບໍ່ພາບຽດຫັ້ນນະ. ກໍຢູ່ໃນອັນນັ້ນເດ້ ໂທລະສັບ Google Map. ຄັນເຮົາມີ ເຮົາເບິ່ງ GPS ເປັນຫັ້ນ ເຮົາກໍບໍ່ຢ້ານເຂົາພາບຽນ ເພາະວ່າເຮົາຊິຮູ້ວ່າມັນຮອດທາງນັ້ນທາງນີ້ເນາະ. ເປັນນະຜີ Google Map ບໍ່ຈັກອີ່ຫຍັງ ເຂົາບອກເສັ້ນທາງບໍ່? ເອີ ຖືກເລີຍ. ທາງບໍ່ຈັກຫຍັງ. ຂ້ອຍກໍໄປແທັກຊີ ມີແຕ່ເຂົາເບິ່ງ GPS ໃຫ້ຂ້ອຍ ຂ້ອຍບໍ່ໄດ້ເບິ່ງເອງ. ຄືແດງຄັກເລີຍຕິ ບໍ່ ປ້າ ນ້ອງອັນໄປເກັບບັກອັນນະ ຜັກບົ້ງຢູ່ສວນເນາະ. ໃຫຍ່ໄປເລີຍຜັກບົ້ງ. ກໍເອີ້ນນ້ອງອັນ ແຕ່ວ່າມັນເກີດນຳຫຼັງກູ. ໃຫ້ກໍເອີ້ນອ້າຍອັນບໍ່? ເອີ ວ່າຊັ້ນແຫຼະ. ເກີດມື້ວານນີ້ຍັງຊິຢາກໃຫ້ໝູ່ເອີ້ນອ້າຍ ນ້ອງອັນ. ບ່າວອັນ. ບັກອັນ ບັກຄວາຍ. ປາດ ແປ້ງນົວ. ໃຊ່ ຊຸກຄືບໍ່ມາ? ມາແລ້ວ. ມັນຢູ່ໃສດຽວນີ້? ອັນນັ້ນມາແລ້ວບໍ່? ຢູ່ເຮືອນບໍ່? ມາວັນແລກນີ້. ໂທຫາລາວແດ່ຕິປໍ ມຶງກິນຕຳບັກຫຸ່ງມາຊິ ມຶງໂທແລ້ວຈັ່ງຮັບ. ເອີ ພວກກູໂທແລ້ວບໍ່ຮັບ. ເອີ ປາດ ເປັນຕາແຊບອີ່ຫຼີ. ບໍ່ໄດ້ຊ້ຳຈຸ ບໍ່ແຊບບໍ່ເຫຼືອ. ເອີ ອັນໃດມາ ອັນໃດເນາະ ຊິຕີເຮີ້ຍ ຊິຕີໄກ່ເຮີ້ຍ. ນ້າບ່າວຂ້ອຍວ່າ ນ້າຫັ້ນແຫຼະ ເພື່ອນນ້າສາວຫັ້ນລະວ່າ ນ້າເຫັນເຈົ້າມັກສະຕໍເບີຣີ ນ້າຢາກພາເຈົ້າໄປເກັບຢູ່ອັນນັ້ນເດ້ ຢູ່ໝ່ອງຈະໄປຫັ້ນແຫຼະ. ແມ່ນບໍ່? ເຂົາວ່າ ໂອ້ຍ ເຂົາວ່າຄວາມຝັນຂ້ອຍແລ້ວ ຂ້ອຍຢາກໄປ ຢາກໄປ ເຂົາວ່າ. ປ້າ ເອີຍ ຢາກພາພວກນີ້. ເບິ່ງແດ່ ເອື້ອຍປີວ່າຄວາມມາມັກ ໄປທຳບຸນ ໄປເຫັນສະຕໍເບີຣີຈົນມັນເນົ່າ ມັນຊ້ຳ ຈົນມັນບວບ ເພິ່ນເອົາເຂົ້າໄປກິນຈົນເບິດ ຈົນມັນອອກເຫັດ. ບັກສະຕໍເບີຣີທີ່ໄປມື້ນັ້ນມີແຕ່ໜ່ວຍແບບ ໃຫຍ່ກວ່າໜ່ວຍ ອັນນີ້ເປັນເທົ່າໃດ ມີແຕ່ໜ່ວຍໃຫຍ່ໆ ສ່ຳກຳປັ້ນເດັກນ້ອຍຫັ້ນ. ມາພີ່ນ້ອງ ສະປີໃໝ່. ປ້າ ເປັນຕາແຊບ ບໍ່ໄດ້ເຄື່ອງ ບໍ່ໄດ້ເຄື່ອງຄົກ. ສຸດສີມື. ຊິມຊ່ວຍກັນເດີ. ໂອ້ ພາບາງອັນເປັນຕາແຊບບໍ່ດີພີ່ນ້ອງ ບາງອັນໄປເກັບ ເກັບມາໜ້ອຍເຜື່ອ ແຕ່ວ່າຊາຕິປູກຫັ້ນເດ້ ຜັກບົ້ງໃບໄຜ່ເຂົາເອີ້ນ. ພໍດີແຫຼະຊັ້ນ ປາເຮົາກໍ ໂອ້ ປ້າ ສີໜ້າຕຳບັກຫຸ່ງເປັນຕາແຊບອີ່ຫຼີ. ເລື່ອງຕຳບັກຫຸ່ງນີ້ ສາວປີໃໝ່ເດີພີ່ນ້ອງ ສຸດຍອດ. ແມ່ນ ຕຳແຊບກວ່າໝູ່ແລ້ວນະ ບໍ່ມີໃຜຕີອີກ. ເພາະວ່າຖ້າຕີແລ້ວຊິບໍ່ໄດ້ກິນອີກຕໍ່. ພໍດີເຄິ່ງຄົກ ໄປຕອນບັກຫຸ່ງກະຍ່າງຕົກ ໃສ່ໆກະບໍ່ຕົກ ຄິ້ມຕາຄັກນີ້ ແຊບເບິດ. ອ່ະ ຊູຊິມ. ທົ່ວລະບໍ່? ຍວກອີກ ໂອ້ຍ ແຫ້ງໄປໃສ່ບໍ່ເບິດ. ມາຊິມ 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 ໃຜກະດີ ມາຫອມເຕະຫຼັງແທ້. ໂອ້ຍ ຫອມນ້ຳລາຍແຕກ. ຈັກຊິຂາດອີ່ຫຍັງເດີ ບັກນາວນີ້ແຄ່ສອງໜ່ວຍ. ຊິມແມ ອາໂປ. ເຮົາກໍຊິຊິມ ຂ້ອຍກໍຊິຊິມ. ນ້ຳລາຍກູແຕກ. ຄືແບບວ່າມັນ ຊູວ່າຄືກັນ. ຂາດຫຍັງອະ? ບັກນາວເນາະ. ແຊບຈ້ະ. ລອງໃຫ້ກູຊິມແດ່ ຊິມລອງເບິ່ງ ພັນຢາກກິນ. ພໍແລ້ວ ມັນສົມຈ້ະ. ສົມແລ້ວບໍ່? ມາກິນສົມແລ້ວຫະ. ນ້ຳປາ ແປ້ງນົວ ນ້ຳຕານ ອີ່ຫຍັງກະໄດ້ ບອກມາແດ່ສັກຢ່າງໜຶ່ງ. ໃສ່ປາແດກອີກບໍ່? ໃສ່ ໃສ່ບໍ່ນ້ຳປາ? ອັນຊິມນະ ໃສ່ອີກໜ້ອຍກະໄດ້ ໃສ່ນີ້ກະໄດ້ ແລ້ວກະສົມຢູ່ແລ້ວແຫຼະ. ມັນຕ້ອງບໍ່ເທື່ອ ເຮົາກິນກັບປາ. ໃສ່ປາແດກ ປາແດກຫັ້ນນະປີ ປາແດກຫັ້ນແຫຼະ ມັນເຜັດ. ເບິດບໍ່? ບໍ່ນະ. ບໍ່ ໃສ່ຈັກໜ້ອຍ. ເອີ ພໍແຫຼະ. ບັກນາວເນາະ. ເອີ ຊິມຄຳໜຶ່ງ ຊິມາເຜັດແທ້ສູ. ມັນຖ້າເຂົາປຸງໃໝ່ກ່ອນ. ຊິມອັນຊິມ ປ້າ ຜັກເບົາອັນຊິຊິມພຸ້ນ ຖ້າອີປີຍົວກ່ອນ. ເຜັດຫັ້ນນະ ມັນຈັ່ງສວງ. ກູ ແຮ່ງມັກ ແຊບເບິດປາກກູ ແຊບໄປເລີຍປີໃໝ່ເອີຍ ໄດ້ແລ້ວ ຊິມອັນ ຂໍອະນຸຍາດຊີມເດີພີ່ນ້ອງເອີຍ ຊິແຊບຢູ່ບໍ່ ປ້າ ຜັກກັບອັນຊິຊີມ ບໍ່ໄດ້ເປີດແພັດຮຸ່ງຢູ່ດອກ ແກະກ່ອນ ແຊບເນາະ ອັນ ຕັກ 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 ໄດ້ແລ້ວ ເອົາຈັກຈານ ຈັກໝ່ອງ ຢູ່ຕຽງສອງ ແລ້ວກະພວກອັນນັ້ນໜຶ່ງ ເປັນສີ່ຊະ ແລ້ວກະໝ່ອງຫຼິ້ນໄພ້ໜຶ່ງເນາະ ຫ້າບໍ່ ເອີ ຈັ່ງໃດກໍໄດ້ ເອີ ແບັດເຂົາກໍຊິເບິດ ເອີ ຖ່າຍຄລິບຍັງໄງມີບັນຫາເລື່ອງແບັດ ເອີ ຖ່າຍຄລິບບໍ່ໄດ້ ຈະມີບັນຫາເລື່ອງແບັດໂລດ ໂທລະສັບກັບພີ່ນ້ອງເອີຍ ເລີ່ມຊິຕາຍແຮງ ເອີ ເອົາກັນເດີ ແນວລັບຄື ພີ່ນ້ອງເອີຍ ຖ່າຍຄລິບບໍ່ໄດ້ ແບັດສາວຕີບເບິດ ຢືມໂທລະສັບອາໂປຖ່າຍຊະ ກໍ 0.5 ນີ້ຢາກມົວເນາະເນາະ ໄດ້ລອງຊື້ ພໍດີການສຶກສາ ບໍ່ຊິເອົາໄປຫາເຂົາເລີຍ ເອີ ເອົາໄປແມ່ຫັ້ນ ກະແບ່ງຈານລະໜ້ອຍ ເອີ ພີ່ນ້ອງເອີຍ ເປັນຕາແຊບຕານົວອີ່ຫຼີ ໄປ ຜັກເຮົາເດ້ ເອົາໃສ່ຈານຕ່າງຫາກບໍ່? ເອີ ໃສ່ຈານຕ່າງຫາກ ແຕ່ວ່າຂ້ອຍບໍ່ກິນ ເພາະວ່າຂ້ອຍຖູແຂ້ວມາແລ້ວ ເອີ ຂ້ອຍຖູຄືກັນໄດ້ ຫາຊິກິນເດີ ເນາະ ເມືອຖູໃໝ່ ເມືອຖູໃໝ່ ເປັນຕາແຊບອີ່ຫຼີ ຖືສອງຈານຂຶ້ນ ຊິເອົາເປັນໜ້າປົກບາດໜຶ່ງ ແຕ່ເກົ່າຊິເອົາໜ້າປົກ ມີອີບອບ ອີບອບ ຄົນຫຼາຍໆ ເອົາກູນີ້ ບໍ່ເປັນໜ້າປົກ ສຽງຈະໄດ້ອີບອບ ໄປຊະ ໄປ ຖືມາ ຖືໄປທາງນີ້ບໍ່? ຄືໃສ່ຈານອີກ ເອີ ຖ່າຍຄລິບກໍບໍ່ເຫັນ ເອີ ໄປ ໝາກອັນ ໝາກຈອນ ເອົາໄປໝ່ອງເຂົາຫຼິ້ນໄພ້ ໄປ ກູກໍຖືເກີບ ເອົາໄປ ມຶງຍ່າງໄປທາງນີ້ ມຶງນະ ຍ່າງມາເບິ່ງ ເອົາ ກູຖືເກີບຢູ່ຫັ້ນເດ້ຊະ ມານີ້ ມຶງກໍຖືເກີບມາ ໄປບູໜ້າບູຕາ ໄປໄລ່ ພໍອອກມາເລີຍ ໄປພີ່ນ້ອງ ສະບາຍດີ ຕຳບັກຫຸ່ງເດີພີ່ນ້ອງ ທາງນີ້ຫຼິ້ນອີ່ຫຍັງກັນເນາະ ເດ້ ທາງສາມໃບ ແຊບເດີ ເດີ ນີ້ເດີ ຊີມື ໂອ້ ຖິ້ມແຮງໂພດ ກິນຢູ່ນີ້ແຫຼະ ມັນມີຫຼາຍຈານຢູ່ ມີຫຼາຍຈານແບ່ງກັນ ທາງນັ້ນພີ່ນ້ອງ ຫຼາຍແຕກ ມັນຊິຖ່າຍບາບີ ເອົາໄປພຸ້ນນະເດ້ ບາງອັນເອົາໄປເດ້ ບາບີກິນຕຳບັກຫຸ່ງເດີ ເອີ້ນຫຍອກເພິ່ນພີ່ນ້ອງ ລູກສາວ ເບິ່ງ ເບິ່ງ ເບິ່ງລູກສາວບາດໜຶ່ງ ເບິ່ງຄົນນ້ອຍກັບພີ່ນ້ອງ ນອນຍິ້ມຢູ່ ຜັກບົ້ງ ເອີ ຂ້ອຍປູກເປັນຕະດົນນະ ຫາກະໃຫຍ່ ມັນແກ່ແດດ ມັນຂ້ອຍຝັງເລິກຫຼາຍ ນານ ມັນນານຂຶ້ນ ອັນນີ້ມັນເກີດຝົນໄດ໋ນີ້ ມັນຈັ່ງຊັ້ນ ແບບວ່າດິນມັນແກ່ນແຮງໆ ມັນພົ້ນຍາກ ຂ້ອຍຊື້ມາປູກ ອັນນັ້ນເຫັນແມ່ຊວນລາວວ່າມັນງາມກໍເລີຍ ມັນເກີດງາມ ບໍ່ຂໍມາປູກແລ້ວມັນບໍ່ງາມ ດິນມັນແຂງ ບໍ່ ຊີມືປີໃໝ່ ຊີມື ເອີ ແຊບບໍ່? ສຸດຍອດແລ້ວນະ ຊີມືປີໃໝ່ ບໍ່ມີວ່າບໍ່ແຊບ ກິນ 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 ຕຳບັກຫຸ່ງຕອນເດິກພີ່ນ້ອງເອີຍ ມື້ແລງເຂົ້າຫ້ອງນ້ຳທັນຢູ່ບໍ່ຜູ້ມຶງ ເຜັດເປັນເຜັດ ຍັງບໍ່ຜູ້ຄຸຍກັບຜູ້ ໄປເບິ່ງວ່າຫາແມ່ໝໍ ນ້ຳມັນ ຟ້າວແລ້ວເນາະ ສ່ວນອັນນັ້ນໝູ່ຂອງຜົວສາວບອບບີກໍຢູ່ນອກພີ່ນ້ອງ ເຂົາໄປຕ່ອຍໝາກຫຸ່ງກັບບັກອັນແມ່ສາວຊັ້ນໆໜຶ່ງ ໂຫຼດຕ່ອຍ ພໍດີຢາງຕົກໃສ່ຕາ ຫິມຕາຂ້ອຍເລີຍ ແນວນີ້ມັນແມ່ນ ຕົກໃສ່ຕາປົກເລີຍ ບາງອັນກໍຖືກໜ້າ ຢ່ານັ່ງຫົວກວ່າ ແສບຢູ່ນີ້ ຮູ້ສຶກແສບໆຢູ່ ລ້າງເດີ ລ້າງເດີ ອັນເດ້ແບ່ງຕິ ດຽວມັນຢາກມານອນເດ້ບັກອັນ ແຊບບໍ່? ກິນກັບເຂົ້າຫຸງ. ແມ່ນໄດ້ ຕຳບັກຫຸ່ງກັບເຂົ້າຫຸງກໍແຊບ. ສະປິງຄືບໍ່ກິນ? ກິນ ຄືຊິແຊບແຮງເນາະ. ສະແດງເດ້ ໃຊ້ຢາສູບຜູ້ດຽວຢູ່ນີ້. ສະແດງດາວ ໃສ່ດາວ ໃສ່ ຂອງໂປດ. ຕິດປີໃໝ່ບໍ່ກິນບໍ່? ຖູແລ້ວກໍຖູໃໝ່ເຮົາ. ບາງຢ່າງຢ່າງເນາະ ຄົນຕຳບໍ່ກິນ. ຍັງກໍບໍ່ ບາງຢ່າງຢ່າງຄົນຕຳບໍ່ກິນເນາະ. ເຂົາເອີ້ນວ່າມາງານກຳເນາະພີ່ນ້ອງ ຕຳບັກຫຸ່ງໃຫ້ແຂກກິນ. ໄປເຮັດງານຢູ່ໃສຄະ? ພີ່ນ້ອງ ເຮົາຊິຕັກນ້ຳໃສ່ ອັນນີ້ບໍ່? ມຶງກໍມາຄຸມໃຫ້ມັນກິນນ້ຳເນາະ. ຕັດຖອນ ພີ່ນ້ອງເອີຍ ເບິ່ງຊະ ບໍ່ບີບບໍ່ຢາ ເຮົາກໍຊິຄຸມກິນ. ແຕ່ວ່າມຶງໃຫ້ຮອດ ຊິຮອດທີ່ມຶງບໍ່ ພີ່ຖ່າຍເຍີຍມຶງຫັ້ນເນາະ. ເອົາຫຼາຍບໍ່? ພໍບໍ່? ໂອ້ຍ ສອງໂອເນາະ. ເບິ່ງກູຊີມນະ. ໜ້າເຕັມ ສອງໂອ ຊີມວ່າ ກູວ່າຢາຊີມຢູ່ ບີບມາຢາຊີມຢູ່ຕິບໍ່? บ๊ອບ ຢາມາຄຸງເຂົ້າຕາອີຕີບ ບີບນຸ່ມໆໃສ່ຕາມັນແດ່ ເຈັບຕາ. ຊິໂຫດເບິດ ມັນຊະ ບອບบี้ຢູ່ກຳໄດ້ 7 ມື້ເລີຍພີ່ນ້ອງ ຄືນສຸດທ້າຍໄປຢູ່ຮອດແຕ່ 7 ຄືນເນາະ ວ່າບໍ່ໄບແຫຼະ ໃຜຢາກຢູ່ກໍຢູ່ເລີຍເພິ່ນວ່າ. ໄຫ້ບໍ່ນີ້ ລູກມຶງອະບໍ່? ສາທຸເນາະ ບໍ່ໄຫ້ບໍ່ຫຍັງ ນອນໂຊພີ່ນ້ອງຄົນນ້ອຍ. ບາງຄົນນະເນາະ ໄຫ້ຈົນແມ່ບໍ່ໄດ້ກິນນ້ຳ. ເອົາ ຫູບ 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 ຫູບ. ອີຕີວິອາ ສຸມີເນາະ ສຸມໄຟອັນໂດດ ອັນນັ້ນມັນຊິໄປນັ່ງກິນຕຳບັກຫຸ່ງຢູ່ຫົວໝໍ້ກຳໂລດ. ຢູ່ແນວນີ້ເນາະພີ່ນ້ອງ ຢູ່ກຳບ້ານເຮົາ ນັ່ງກິນນ້ຳຮ້ອນຢູ່ໄຟຮ້ອນໆແບບນີ້ ໝໍ້ເຕົານ້ຳກໍຢູ່ທາງຫົວເນາະ. ມາງານກຳສາວບອບบี้ມື້ສຸດທ້າຍ ລູກສາວກໍຈະແມ່ນນອນເນາະ ບໍ່ໄຫ້ບໍ່ຫຍັງ. ນັ້ນແລ້ວ ໄປນັ່ງໄຟຈຶ່ງກົດໂພກເດືອດໃຈນີ້ ໃສ່ລຸງບາດ ແລ້ວເປັນຫຍັງ? ບອກບໍ່ແມ່ນກໍບໍ່ມີໄຟປານໃດ ສຸມໄຟໃສ່ບໍ່? ລຸງບາດກໍວ່າອີກ 2 ມື້ຍ່າງບໍ່ໄດ້ດອກບໍ່ ນັ່ງໄຟເອົາມາໃສ່ຈຶ່ງກົດໂພກ. ທໍລະມານນີ້ຕອນອາບນ້ຳຮ້ອນແນ່ເນາະ ຈັ່ງຊີ້ ອັນນີ້ອາບນ້ຳອຸ່ນບໍ່? ບໍ່ ໂອ້ຍ ຢ່າວ່າມັນ ແຄ່ອາບນ້ຳ ມັນແບບນ້ຳຮ້ອນດາດໜ້າຫັ້ນນະ ແບບອຸ່ນໆຫັ້ນນະ. ຢູ່ກຳນັ່ງຈັ່ງຊີ້ຍັງບໍ່ໄດ້ກິນ ກິນນ້ຳຮ້ອນ ຫູບເອົາ ຫູບເອົາ ຈົນດິນຊາພຸ້ນນະພີ່ນ້ອງເນາະ ໃຫ້ມັນດີພາຍໃນເຮົາຫັ້ນນະ. ກິນແລ້ວບໍ່ໄດ້ເດ້ ສາວປີໃໝ່ຕຳແຊບປານຫຍັງ ກ້ຽງແຊບພີ່ນ້ອງເອີຍ. ບ່າວສຸກບ່າວມາໄດ້ຮັກ ບໍ່ເຫັນມາ ສົງໄສພັກຜ່ອນນອນເນາະ ມັນຄືຊິເມື່ອຍ. ບ່າວສຸກຫັ້ນມາແລ້ວບໍ່ ສະແໝງ? ປະດັບເຂົ້າຫ້ອງຮຽບຮ້ອຍເນາະ. ແຊບ ໂອ້ ແຊບ ແຊບເຮີ້ຍ. ແຊບແຮງ. ນັ່ງກິນນ້ຳເບິດຄືນສອດແຈ້ງ. ກິນເຂົ້າ ກິນເຂົ້າຈີ່ບໍ່? ບໍ່ ເຂົ້າຈີ່ນີ້ບໍ່ກິນຫະ? ກິນເຂົ້າຈີ່ກັບປີ້ງໄກ່. ປີ້ງໄກ່ນຳ ເຂົ້າຈີ່ນຳ. ເປັນຄົນແຮງນະເດ້ທາງຫຼັງ. ຟົດຂຶ້ນເນາະ ມັນຮ້ອນຫຼາຍ ແຕ່ກາງເວັນອັນເຫື່ອຍ້ອຍເຫື່ອຫຍັງຢູ່ເດ້ເນາະ ຢູ່ກຳຍາມຮ້ອນພີ່ນ້ອງເອີຍ. ມັນກະອັນນັ້ນຕິ ເຮັດໃຫ້ມັນໂຈກ ໃຫ້ມັນອຸ່ນ ແລ້ວກະເຍາະຖ້ວຍສົດ. ຈະເຢັນແລ້ວ. ເອີ ດຽວຂ້ອຍເຫັນເຂົາຫູບເອົາແບບວ່າຢາກໃຫ້ຄວັນມັນໃສ່ໜ້ານະ ບອກ ດຽວມື້ແລງມັນລວກເດ້ ເອີ ໄອ້ຍາມານັ່ງແທນໄປ ມານັ່ງກິນຢູ່ນອກພຸ້ນ. ເລື່ອງຕໍ່ ເອົາມາກໍກິນ. ຕອນນີ້ມານັ່ງເຕິງ ບໍ່ໄດ້ຍິນສຽງເອື້ອມສະບອບແລ້ວວະ. ມຶງລອງເຮັດເບິ່ງຄືລາວບອກ ຈັກ ຈັບຖ້ວຍມາໃສ່ໜ້າຄືລາວວ່າ. ເອີ ພໍແລ້ວລູກ ໄປເຮັດມັນ. ຄາວດຽວເນາະ.